ກາບສະບາຍດີພີ່ນ້ອງ ມື້ນີ້ກະມີພີ່ນ້ອງມາຫາອີ່ລຸງອີກແລ້ວເດີພີ່ນ້ອງ. ຈະພີ່ນ້ອງທາງໃດລຸງ? ພີ່ນ້ອງທາງ ທາງອີ່ປູ່ບໍ? ທາງຊົງເປີຍເພິ່ນວ່າ ມາຢ້ຽມອີ່ລຸງ ກະອີ່ລຸງກະໃຜມາ ອີ່ລຸງກະບໍ່ມີແນວໃຫ້ກິນພີ່ນ້ອງ ປາຄືເກົ່າ. ປາໂອເຄແລ້ວ ນີ້ກະມີພີ່ນ້ອງ ພີ່ນ້ອງ ປາມາພີ້ກິນເຂົ້າ. ໂອ້ ກິນປົ່ນເນາະ. ນີ້ກະຄືປະເພນີລາວເດີພີ່ນ້ອງ ເພາະວ່າເວລາພີ່ນ້ອງມາຢາມ ບໍ່ວ່າທາງໃດກະຕາມ ເພາະວ່າແມ່ປ້າກັບພໍ່ລຸງກະຊິໄດ້ຮັບພາເຂົ້າປະມານນີ້ແຫຼະພີ່ນ້ອງ. ມີອີ່ຫຍັງກະຮັບ ມີ ແມ່ນໆ. ມາກິນປາ ກິນປາ. ມາ ມາພີ່ນ້ອງ ມາກິນປາ ນີ້ ກິນປາ ນີ້ໂຕໃຫຍ່ໆນີ້. ຈັ່ງຊີ້ແຫຼະພີ່ນ້ອງເອີຍ ລຸງກັບອີ່ປ້າກະບໍ່ມີອີ່ສັງຮັບເພິ່ນ. ອ້າຍເພິ່ນມາຢາມແຕ່ໃຕ້ພຸ້ນ ມາແຕ່ ໂອ້ ນູນຄູນ ນູນຄູນເຄີຍ ມາແຕ່ທາງໄກພຸ້ນລະ. ເພິ່ນມາຢາມເທື່ອໜຶ່ງ ມາແຕ່ເມືອງຈຳພອນ. ນີ້ແຫຼະເພິ່ນເວົ້າເນາະພີ່ນ້ອງ. ເອີ ມາແຕ່ເມືອງຈຳພອນ. ເວົ້າຄຳກ່ອນດີກວ່າລຸງ. 10 ປີລ່ຳ 20 ປີ ຈຶ່ງເຫັນໂອ່ງມາຢາມມັງ. 3 ປີບໍ່? ຕັ້ງແຕ່ເຂົ້າຂຶ້ນເລົ້າ ຈຶ່ງເຫັນເຈົ້າເທື່ອດຽວ. ແມ່ນບໍ່ 3 ປີບໍ່ມາແວ່ອີ່ສັງນີ້ນະ ປະມານນີ້ ຈະບໍ່ເຫັນບໍ່ ກໍເວົ້າຄລິບ. ໂອເຄແລ້ວ ເວົ້າສ່ຳນັ້ນກໍພໍແລ້ວ. ໄດ້ 1 ວິໄດ້ລຸງ. ໂອເຄ ໂອເຄ.